ຕອນເຊົ້າຂອງວັນທີ 28 ພະຈິກ 2025 ນີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ໄດ້ມີພິທີສະຫຼຸບການກວດກາໜ່ວຍພັກບໍ່ໃສເຂັ້ມແຂງໜັກແໜ້ນຂອງຄະນະພັກຮາກຖານ ປກສ ເມືອງ ປະຈຳປີ 2025 ພາຍໃຕ້ການເປັນປະທານຂອງສະຫາຍ ພັນໂທ ທົນທະວີ ໂພຄຳ ຮອງເລຂາຄະນະພັກຮາກຖານ ປກສ, ຮອງຫົວໜ້າກອງບັນຊາການ ປກສ ເມືອງປາກກະດິງ, ໂດຍມີເລຂາຄະນະໜ່ວຍພັກ ແລະ ສະມາຊິກພັກທີ່ຂຶ້ນກັບຄະນະພັກຮາກຖານຂອງຕົນເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມສະຫາຍ ພັນໂທ ວິໄລວອນ ບົວທອງຄຳ ປະທານກວດກາຄະນະພັກຮາກຖານ, ຮອງຫົວໜ້າກອງບັນຊາການ ປກສ ເມືອງ ໄດ້ຂຶ້ນຜ່ານບົດສະຫຼຸບບັ້ນດຳເນີນຊີວິດການເມືອງ, ປະເມີນກວດກາຕີລາຄາຈັດແບ່ງປະເພດສະມາຊິກພັກ ແລະ ໜ່ວຍພັກບໍ່ໃສເຂັ້ມແຂງໜັກແໜ້ນ ປະຈຳປີ 2025. ຮາກຖານພັກ ປກສ ເມືອງປາກກະດິງ ມີສະມາຊິກພັກທັງໝົດ 161 ສະຫາຍ, ຍິງ 21 ສະຫາຍ, ມີສະມາຊິກພັກສຳຮອງໜຶ່ງສະຫາຍ. ໃນນັ້ນໄດ້ແບ່ງອອກເປັນສີ່ໜ່ວຍພັກຄື ໜ່ວຍພັກຫ້ອງການ, ໜ່ວຍພັກຕຳຫຼວດ, ໜ່ວຍພັກສັນຕິບານ ແລະ ໜ່ວຍພັກສຳມະໂນຄົວ ແລະ ກໍ່ສ້າງຮາກຖານ. ໃນຂະບວນການກວດກາຕີລາຄາຄຸນນະພາບຈັດແບ່ງປະເພດໜ່ວຍພັກບໍ່ໃສເຂັ້ມແຂງໜັກແໜ້ນ ແມ່ນໄດ້ຕີລາຄາຕາມຫ້າເນື້ອໃນ ແລະ ໄດ້ດຳເນີນໄປຕາມຂັ້ນຕອນຢ່າງມີຂະບວນການຟົດຟື້ນ, ມີຄວາມສາມັກຄີ, ຕຳໜິກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ ແລະ ຍັງໄດ້ມີຄວາມເປັນເອກະພາບຕໍ່ມະຕິຂອງໜ່ວຍພັກໃນປີ 2025. ສາມາດກວດກາຕີລາຄາໜ່ວຍພັກບໍ່ໃສເຂັ້ມແຂງໜັກແໜ້ນໄດ້ສາມໜ່ວຍພັກຄື ໜ່ວຍພັກຫ້ອງການ, ໜ່ວຍພັກຕຳຫຼວດ ແລະ ໜ່ວຍພັກສັນຕິບານ. ກວດກາຕີລາຄາໄດ້ໜ່ວຍພັກກາງໜຶ່ງໜ່ວຍ ຄືໜ່ວຍພັກສຳມະໂນຄົວ ແລະ ກໍ່ສ້າງຮາກຖານ. ສາມາດກວດກາສະມາຊິກພັກແຂງໄດ້ 148 ສະຫາຍ, ຍິງ 19 ສະຫາຍ, ເທົ່າກັບ 92 ກວ່າສ່ວນຮ້ອຍ. ສະມາຊິກພັກກາງເກົ້າສະຫາຍ, ຍິງສອງສະຫາຍ, ເທົ່າກັບ 5.59 ສ່ວນຮ້ອຍ ແລະ ສະມາຊິກພັກອ່ອນມີສອງສະຫາຍ, ເທົ່າກັບ 1.24 ສ່ວນຮ້ອຍ. ໃນໂອກາດດຽວກັນນີ້ ກໍຍັງໄດ້ມີພິທີປາຖະກະຖາວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີຕື່ມອີກ.